ໄດ້ແລ້ວ ນີ້ແຕ້ມຄົນນີ້ ຄົນນີ້. ສະບາຍດີໝູ່ເພື່ອນ ແລະ FC ເກົ່າ ແລະກະ FC ໃໝ່ເນາະທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງພັນປຸ້ຍຄົນຫາກິນຄືເກົ່າທຸກຄົນເດີ. ມື້ນີ້ພັນປຸ້ຍຊິພາທຸກຄົນໄປລັດເສົາທຸກຄົນເດີ ເພາະວ່າພັນປຸ້ຍກໍມາແຕ່ບ້ານປະມານ 4 ໂມງເນາະທຸກຄົນ 4 ໂມງໃກ້ຊິແຈ້ງນີ້ແຫຼະ. ພັນປຸ້ຍຊິເລາະໄປຫາດັກຍິງກະຮອກກິນໝາກໄມ້ ແລ້ວກະຫາຍິງນົກເດີທຸກຄົນເດີ. ເອົາມາເບິ່ງນຳກັນເດີວ່າຊິໝານຫຼືບໍ່ມື້ນີ້ທຸກຄົນ.ນະທຸກຄົນນະ ດຽວເຮົາຊິເລາະໄປຂຶ້ນພູໂຕນັ້ນນະທຸກຄົນນະ. ດຽວນີ້ກະ 5 ໂມງ 30 ແລ້ວທຸກຄົນນະ ຟ້າກະແຈ້ງແລ້ວທຸກຄົນນະ. ທ້ອງຟ້າມື້ນີ້ເຮັດຄືມືດຄຶ້ມຢູ່ທຸກຄົນ ຝົນຄືຢາກຕົກນີ້ ອົບອ້າວຢູ່ບັນຍາກາດຍາມເຊົ້ານີ້. ໂອ້ ດຽວເຮົາຈະເລາະໄປຂຶ້ນພູໂຕນັ້ນນະທຸກຄົນ. ເມື່ອກີ້ນີ້ເຮົາກໍໄດ້ຍິງນົກກະທາຕົກແລ້ວທຸກຄົນນະ ຖືກແລ້ວ. ດຽວຈະໄປເກັບກ່ອນທຸກຄົນ. ນີ້ທຸກຄົນ. ໃຫຍ່ຢູ່ທຸກຄົນເດີ ນົກກະທາ. ໝານໆໆ ໄດ້ແລ້ວໜຶ່ງແຕ້ມທຸກຄົນເດີ ຮອບເຊົ້າ. ເລາະໄປຕໍ່ໄປທາງພຸ້ນເນາະທຸກຄົນ ເພື່ອວ່າຊິໂຊກຕໍ່ທຸກຄົນ. ນີ້ກໍຈະເປັນໝາກໄຜ່ເນາະທຸກຄົນ ມັນຍັງບໍ່ທັນສຸກທຸກຄົນເດີ. ນີ້ວ່າເລາະມາໄດ້ພໍ້ກົກໝາກຄໍແລນ ໝາກຄໍແລນດົກອີ່ຫຼີທຸກຄົນເດີ. ໝາກຄໍແລນດົກຂະໜາດທຸກຄົນ ກົກມັນສູງປະມານ 20 ແມັດທຸກຄົນເດີ ຄວາມສູງມັນ ດົກອີ່ຫຼີທຸກຄົນເດີ. ຖ້າມາລອບເຊົ້າໃຫ້ໄດ້ຍິງກະຮອກທຸກຄົນເດີ. ພໍດີວ່າຕອນນີ້ມັນກໍສວາຍແລ້ວທຸກຄົນເດີ ເປັນລອບ 10 ໂມງ 10 ໂມງຈະເຂົ້າ 11 ໂມງທຸກຄົນເດີ. ແລ້ວກໍພວກມັນກໍເລີຍບໍ່ເຫັນກະຮອກທຸກຄົນ. ເບິ່ງຟ້າຝົນມື້ນີ້ກໍບໍ່ເປັນໃຈນະທຸກຄົນເດີ ເຮົາຊິພາເມືອເລີຍ ເພາະວ່າຝົນຢາກຕົກນະທຸກຄົນ. ເຮົາຊິເລາະເມືອພຸ້ນເລີຍທຸກຄົນເດີ. ດຽວເຮົາຊິຈອບຍິງກະແຕທຸກຄົນເດີ. ນີ້ມັນຮ້ອນ ເຮົາຊິໄປຈອບຍິງກະແຕນະທຸກຄົນ. ຄືເຮົາເລາະມາໄດ້ພໍ້ໝາກມີເທີນທຸກຄົນ ຫຼືວ່າໝາກມີປ່ານະທຸກຄົນ. ຈັກມັນຫຍັງກິນທຸກຄົນ ສະຊາຍຢູ່. ບໍ່ທັນທຸກຄົນເດີ. ຈັກມັນຫຍັງກິນ ຈັກໂຕຫຍັງກິນທຸກຄົນ. ນີ້ກໍຊິເປັນຕົ້ນມັນທຸກຄົນເດີ. ສູງເລີຍ. ເບິ່ງມັນກິນທຸກຄົນ ສະຊາຍ. ຈັກໂຕຫຍັງກິນທຸກຄົນ ໂຕກະຮອກ ຈັກໂຕລີງກິນທຸກຄົນ. ລົດຊາດໝາກມີເທີນນີ້ກໍຊິເປັນສົ້ມໆ ຫວານໆ ເນາະທຸກຄົນ. ໃນມັນກໍຊິເປັນສີເຫຼືອງ ສີສົ້ມນະ. ຫຼາຍເລີຍ ມີເທີນທຸກຄົນເດ້ ມາບໍ່ທັນທຸກຄົນ. ໂອ້ ຄັນວ່າມາຕອນເຊົ້ານີ້ໄດ້ຍິງທຸກຄົນເດ້. ນີ້ເຮົາກໍມາສວາຍແລ້ວທຸກຄົນ ບໍ່ທັນຍິງເລີຍ. ເຫັດຊ່ວງນີ້ມັນອອກຫຼາຍເລີຍທຸກຄົນເດ້. ຈັກເຫັດຫຍັງ ນີ້ກໍເຫັດທຸກຄົນເດ້ ຫຼາຍເລີຍເຫັດ. ມັນຈະເຂົ້າໜ້າຝົນແລ້ວ ເຫັດເລີຍອອກຫຼາຍທຸກຄົນເດ້. ພຸ້ນ ມີແຕ່ເຫັດມັນຂາວໆ ເຕັມເຫັດທຸກຄົນ. ເພາະວ່າປ່າເຂດນີ້ມັນເປັນປ່າດິບຊື້ນທຸກຄົນເດ້ ມີທາກມີຫຍັງແດ່ຫຼາຍພຸ້ນ. ມັນກໍເຫັດທຸກຄົນ ເຫັດນີ້ມັນກິນບໍ່ໄດ້ທຸກຄົນເດ້ ເພາະວ່າມີພິດ ໄດ້ຍິນເຂົາເວົ້າວ່າເຫັດພິດ ອອກຫຼາຍເລີຍເຫັດນີ້ທຸກຄົນ. ເພາະວ່າສັດກໍບໍ່ໄດ້ກິນບໍ່ໄດ້ຫຍັງທຸກຄົນເດ້ ເພາະວ່າມັນມີພິດ. ມີແຕ່ເຫັດ. ນີ້ທຸກຄົນ ເຮົາກໍມາຮອດຖຽງເກົ່າເຮົາແລ້ວທຸກຄົນເອີຍ. ດຽວເຮົາຊິນັ່ງພັກຜ່ອນກັນສັກຄາວ ແລ້ວກໍຊິເດີນທາງກັບແລ້ວທຸກຄົນເອີຍ. ຖືວ່າບໍ່ໝານຈຸດນີ້ທຸກຄົນເອີຍ ໄດ້ແຕ່ນົກກະທາໂຕໜຶ່ງທຸກຄົນ. ທຳອິດເຮົາວ່າຊິນັ່ງເຝົ້າໝາກຄໍແລນແຫຼະທຸກຄົນ ຊິຖ້າຍິງກະຮອກຍິງຫຍັງ ພໍດີວ່າບໍ່ໄດ້ຖືກະໄພມາ ລືມຖືກະໄພມາທຸກຄົນເອີຍ. ດຽວເຮົາຊິນັ່ງພັກຜ່ອນກັນທຸກຄົນເອີຍ ພັກຜ່ອນສັກຄາວແລ້ວເຮົາກໍຊິເດີນທາງກັບທຸກຄົນ. ທຳອິດເຮົາວ່າຊິນັ່ງເຝົ້າໝາກຄໍແລນແຫຼະທຸກຄົນເອີຍ ຖ້າກະຮອກມາກິນ ລືມຖືກະໄພມາທຸກຄົນເອີຍ. ຍຸງກໍຫຼາຍ ບໍ່ໄຫວອີ່ຫຼີທຸກຄົນ ຍາມຊ່ວງໜ້າຝົນນີ້ຍຸງຫຼາຍອີ່ຫຼີ ລືມຖືກະໄພມາທຸກຄົນເອີຍ. ມີໜ້າຂຶ້ນລະເຮົາຊິກຽມປ້ອມຄັກໆທຸກຄົນເອີຍ. ແຕ່ເຊົ້ານີ້ພາໄປປອດໄພແຕ່ 4 ໂມງເຊົ້າ ເລີຍລືມ. ເອົາທຸກຄົນເອີຍ ເມື່ອກີ້ນີ້ເຮົາກໍໄດ້ຍິງນົກຕົກແລ້ວທຸກຄົນເອີຍ. ນົກມັນຢູ່ເທິງປາຍໄມ້ພຸ້ນເນາະ ສູງໆ ເມື່ອກີ້ນີ້. ດຽວຊິພາທຸກຄົນໄປເກັບກ່ອນທຸກຄົນ. ເປັນນົກດຳທຸກຄົນ. ໝານຢູ່ ໝານຢູ່ທຸກຄົນເອີຍ. ທຸກຄົນເອີຍ ຫຼັງຈາກນີ້ເຮົາກໍຊິເດີນທາງກັບແລ້ວທຸກຄົນເອີຍ ເພາະວ່າຫາເລາະໝົດມື້ມື້ນີ້ທຸກຄົນເອີຍ ໄດ້ແຕ່ນົກສອງໂຕທຸກຄົນ. ມາລຸ້ນນຳກັນນີ້ວ່າຂາກັບເຮົາຊິໄດ້ຫຍັງທຸກຄົນເອີຍ ຊິໄດ້ສັດຫຍັງຕື່ມ ເຮົາມາເບິ່ງນຳກັນເດີທຸກຄົນ ວ່າຊິໝານຫຍັງອີກ. ນີ້ກໍຊິເປັນຖຽງເກົ່າເຮົາເນາະທຸກຄົນ ບໍ່ໄດ້ເຮັດ ເຮົາເຮັດໄຮ່ຢູ່ນີ້ກໍປະມານ 5-6 ປີແລ້ວ ເຮົາບໍ່ໄດ້ເຮັດແລ້ວຢູ່ນີ້ ເພາະວ່າມັນໄກໂພດທຸກຄົນ. ໄປກັບກໍປະມານ 4 ຊົ່ວໂມງ ໄປ 2 ຊົ່ວໂມງ ກັບກໍ 2 ຊົ່ວໂມງທຸກຄົນເອີຍ. ທາງມັນກໍຍາກແດ່ທຸກຄົນ ກໍເລີຍບໍ່ໄດ້ເຮັດຕໍ່ນະຢູ່ນີ້. ທຸກຄົນເດີ ສຳລັບຂາເມືອຖືວ່າບໍ່ໄດ້ຫຍັງຄືເກົ່າທຸກຄົນເດີ ໄດ້ແຕ່ອອກລັດລັດເສົາ ໄດ້ແຕ່ນົກສອງໂຕແຫຼະທຸກຄົນເດີ ພໍໄດ້ກິນຢູ່ສຳລັບຄລິບນີ້. ຂາເມືອບໍ່ໄດ້ພໍຫຍັງເລີຍທຸກຄົນເອີຍ ເມື່ອຍເດ. ຮອດພີ້ກະ 1 ໂມງແລ້ວ ໃກ້ຊິຮອດບ່ອນຈອດລົດແລ້ວທຸກຄົນເດີ ພັກເຊົາກ່ອນນີ້. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະທຸກຄົນເນາະ ເຈີກັນໃໝ່ໃນໂອກາດໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.